ະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 139 ສາຍຍາກ ແລະ ລຳດັບຂອງສາຍຍາກ. ສາຍຍາກໃນສາຍພົວພັນຄອບຄົວປະກອບດ້ວຍສາຍຍາກທາງສາຍເລືອດ ແລະ ສາຍຍາກທີ່ກ່ຽວພັນກັນ, ເຊິ່ງມີລາຍລະອຽດຄື ໜຶ່ງ ສາຍຍາກທາງສາຍເລືອດແບ່ງອອກເປັນສອງປະເພດຄື ຍາກສາຍຕັ້ງ ແລະ ຍາກສາຍຂວາງ. 1.1 ຍາກສາຍຕັ້ງປະກອບດ້ວຍຍາກສາຍຕັ້ງເບື້ອງເທິງ ແລະ ຍາກສາຍຕັ້ງເບື້ອງລຸ່ມ. ຍາກສາຍຕັ້ງເບື້ອງເທິງຈັດອອກເປັນລຳດັບຄື ພໍ່, ແມ່, ປູ່, ຍ່າ, ພໍ່ເຖົ້າ, ແມ່ເຖົ້າ, ທວດ. ຍາກສາຍຕັ້ງເບື້ອງລຸ່ມຈັດອອກເປັນລຳດັບຄື ລູກ, ຫຼານ, ແຫຼນ. ສຳລັບລູກລ້ຽງມີຖານະຄືກັນກັບລູກຂີງ. ແລະ 1.2 ຍາກສາຍຂວາງຈັດອອກເປັນລຳດັບຄື ອ້າຍ, ເອື້ອຍ, ນ້ອງ, ລູກຂອງອ້າຍ, ເອື້ອຍ, ນ້ອງ, ລຸງ, ປ້າ, ອາວ, ອາ, ນ້າບ່າວ, ນ້າສາວ. ສອງ ສາຍຍາກທີ່ກ່ຽວພັນກັນຈັດອອກເປັນລຳດັບຄື ລູກນ້າ, ພໍ່ແມ່ຂອງຜົວ ຫຼື ເມຍ, ອ້າຍ, ເອື້ອຍ, ນ້ອງຂອງຜົວ ຫຼື ເມຍ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 139 ທີ່ໄດ້ກຳນົດກ່ຽວກັບສາຍຍາກ ແລະ ລຳດັບຂອງສາຍຍາກ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ກໍເພື່ອກຳນົດໃຫ້ຮູ້ກ່ຽວກັບຄວາມໝາຍຂອງສາຍຍາກຢູ່ໃນສາຍພົວພັນຄອບຄົວ ແລະ ສະແດງຕົວຢ່າງລະອຽດກ່ຽວກັບຂອບເຂດຂອງຜູ້ທີ່ເປັນສາຍຍາກ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງກໍຄື ຍາກສາຍຕັ້ງເບື້ອງເທິງມີ ພໍ່ແມ່, ປູ່ຍ່າ, ພໍ່ຕຸ, ແມ່ຕຸ, ທວດ. ໂຕນີ້ຖືວ່າເປັນການສະແດງເຖິງສາຍຍາກເບື້ອງເທິງເນາະ. ໂຕນີ້ກໍລະນີຍົກມານີ້ກໍຄື ກໍ ທວດ. ເບື້ອງຊ້າຍຖືວ່າມີປູ່ຍ່າ, ພໍ່ແມ່ຜົວເນາະ. ແລະ ເບື້ອງຂວາກໍພໍ່ເຖົ້າ, ແມ່ເຖົ້າ, ພໍ່ແມ່ເມຍ. ແລະ ອັນລົງມານະ ພໍ່ແມ່ຜົວເມຍ. ອັນຕໍ່ມາ ລູກ, ຫຼານ, ແຫຼນ. ໂຕນີ້ຖືວ່າເປັນການສະແດງເຖິງຍາກສາຍຕັ້ງເບື້ອງເທິງເນາະ. ແລະ ອັນຕໍ່ມາ ຍາກສາຍຕັ້ງເບື້ອງລຸ່ມນະ ມີຄື ລູກ, ຫຼານ, ແຫຼນເນາະ. ສຳລັບລູກລ້ຽງມີຖານະຄືກັນກັບລູກຂີງ. ແລະ ອັນຕໍ່ມານະ ຍາກສາຍຂວາງ ອ້າຍ, ເອື້ອຍ, ນ້ອງ, ລູກຂອງອ້າຍ, ເອື້ອຍ, ນ້ອງ, ລຸງ, ປ້າ, ອາວ, ອາ, ນ້າບ່າວ, ນ້າສາວ. ໂຕນີ້ຖືວ່າເປັນຍາກສາຍຂວາງ. ແລະ ອັນຕໍ່ມາກໍຄືສາຍຍາກທີ່ກ່ຽວພັນກັນ ກໍຄືລູກນ້າ, ພໍ່ແມ່ຂອງຜົວ ຫຼື ເມຍ, ອ້າຍ, ເອື້ອຍ, ນ້ອງຂອງຜົວ ຫຼື ເມຍ. ໂຕນີ້ຖືວ່າເປັນຕົວຢ່າງທີ່ເພິ່ນຍົກມາເຖິງບັນດາສາຍກ່ຽວພັນ ກໍຄືສາຍພົວພັນລະຫວ່າງສາຍຍາກ ແລະ ລຳດັບຂອງສາຍຍາກຕ່າງໆ ເພື່ອໃຫ້ເຮົາສາມາດເຂົ້າໃຈຕໍ່ມາດຕາ 139 ຢ່າງລະອຽດພໍສົມຄວນ. ສະນັ້ນ ການເຜີຍແຜ່ມາດຕາ 139 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.